ເກົ່າຄືເດີມພີ່ນ້ອງເອີຍເນາະ. ກ່ອນໄປຮັບໄປຊົມຄລິບພີ່ນ້ອງ ກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ຝັ່ງໄທ ຝັ່ງລາວ ຫຼືວ່າຈະເປັນທາງຕ່າງປະເທດເນາະພີ່ນ້ອງເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງມາແນກບ້ານນາຄືເກົ່າພີ່ນ້ອງ. ມື້ນີ້ພີ່ນ້ອງ ຫ່າງຫາຍໄປຫຼາຍມື້ຫຼາຍວັນພີ່ນ້ອງ ມື້ນີ້ກະໄດ້ມາເປີດຄລິບເນາະ. ປົກກະຕິມື້ນີ້ກະໄດ້ລົງຄລິບກ່ຽວກັບເພງພີ່ນ້ອງເອີຍເນາະ. ດຽວບ່າວແນກຊິມາເລົ່າອີກເທື່ອໜຶ່ງພີ່ນ້ອງເອີຍເນາະ ເພາະວ່າພີ່ນ້ອງກະຄົງຊິງົງໆກັນຢູ່ພີ່ນ້ອງ ເປັນຫຍັງຄືວ່າລົງຄລິບ ບາງເທື່ອກະລົງຄລິບພີ່ນ້ອງ ບາງເທື່ອກະບ່າວແນກລົງເພງເນາະ ເພາະວ່າບ່າວແນກລົງໄປຄລິບໄປກະບໍ່ມີຜູ້ເບິ່ງ ຍອດວິວກະບໍ່ຄ່ອຍຫຼາຍພີ່ນ້ອງ ເລີຍຕັດສິນໃຈລົງເພງ ກັບຄົນເບິ່ງກະຫຼາຍຢູ່ ແຕ່ວ່າມັນມີບັນຫາພີ່ນ້ອງ ຕອນນີ້ກະຊ່ອງມັນກະຍັງມີບັນຫາຢູ່ ແຕ່ບໍ່ຮູ້ວ່າຊິກັບມາໄດ້ປົກກະຕິຫຼືບໍ່ພີ່ນ້ອງເນາະ. ດຽວບ່າວແນກກະຊິມາແຈ້ງພີ່ແຈ້ງນ້ອງເນາະພີ່ນ້ອງເນາະ. ກະຊິຂໍກິນເຂົ້າກ່ອນພີ່ນ້ອງເອີຍ ເພາະວ່າຫາກະເລີກງານມາ ຊິກິນເຂົ້າພີ່ນ້ອງເນາະ. ກິນຕົ້ມມາມ່າພີ່ນ້ອງ ນີ້ພີ່ນ້ອງ ຕົ້ມມາມ່າ. ມາເດີພີ່ນ້ອງ ກິນຕົ້ມມາມ່ານຳກັນພີ່ນ້ອງ ນີ້ ແຊບໆ ພີ່ນ້ອງ ມາ ມາ ປາລຸງເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ບັດນີ້ກະຫາຍໜ້າຫາຍຕາໄປດົນນານ ບໍ່ໄດ້ພໍ້ກັນພີ່ນ້ອງ. ຂໍກິນເຂົ້າກ່ອນພີ່ນ້ອງ ດຽວຊິມາອະທິບາຍໃຫ້ພີ່ນ້ອງຟັງ. ກິນເຂົ້ານຳກັນເດີພີ່ນ້ອງ. ເຂົ້າຕົ້ມມາມ່າພີ່ນ້ອງ ແຊບບໍ່ແຊບກະກິນນີ້ແຫຼະພີ່ນ້ອງເນາະ. ອົດທົນເພື່ອຄວາມຝັນພີ່ນ້ອງເນາະ. ແມ່ນຫຍັງເພິ່ນ ສູ້ມາກະ 4-5 ປີແລ້ວແຫຼະພີ່ນ້ອງ ເຂົ້າ 5 ປີແລ້ວພີ່ນ້ອງ. ຍັງຊື້ທີ່ໄວ້ພີ່ນ້ອງເນາະ ມື້ນີ້ກັບບ້ານຊ່ວງນີ້ ໄປຊື້ທີ່ໄວ້ ເພື່ອທີ່ຈະສ້າງບ້ານພີ່ນ້ອງເນາະ. ແຕ່ວ່າຍັງບໍ່ມີເງິນ ບໍ່ມີງົບຫຍັງດອກພີ່ນ້ອງ. ບັດນີ້ກະ ໃຊ້ລົງມາເຮັດວຽກເຮັດງານຢູ່ຝັ່ງໄທນີ້ແຫຼະພີ່ນ້ອງ. ຄວາມຝັນພາຍໜ້າພີ່ນ້ອງເນາະ ວ່າຊິເປັນຈິງ ກະບໍ່ແມ່ນເລື່ອງງ່າຍໆ ພີ່ນ້ອງເນາະ ເພາະວ່າບັດນີ້ກະຕ້ອງອົດທົນຫັ້ນແຫຼະພີ່ນ້ອງ ກວ່າຊິໄດ້ເຮືອນຫຼັງໜຶ່ງ ມັນບໍ່ແມ່ນເລື່ອງງ່າຍໆເນາະ. ກະຄ່ອຍເປັນຄ່ອຍໄປພີ່ນ້ອງ ສູ້ໆໄປ ຈັ່ງໃດກະຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ແດ່ເດີພີ່ນ້ອງເດີເນາະ. ດຽວມື້ນີ້ກະຊິມາເລົ່າອະທິບາຍອີກເທື່ອໜຶ່ງພີ່ນ້ອງເນາະ. ຊີ້ແຫຼະພີ່ນ້ອງ ແຕ່ລະມື້ ຢ່າທອດໄຂ່ ກິນມາມ່າພີ່ນ້ອງ ເທົ່ານັ້ນ ອາຫານກິນ ມັນບໍ່ຄ່ອຍໄປອອກຂ້າງນອກພີ່ນ້ອງ ອອກກະລົດກະບໍ່ມາພີ່ນ້ອງ ກະເລີຍກິນຕົ້ມມາມ່າມື້ນີ້ ແລ້ວກະກິນທອດໄຂ່ ປາກະປ໋ອງເທົ່ານັ້ນພີ່ນ້ອງເນາະ. ຖ້າວັນອາທິດກະໄດ້ກິນຂອງແຊບແດ່. ໂອເຄ ພີ່ນ້ອງເອີຍເນາະ ມາຕໍ່ກັນອີກເທື່ອໜຶ່ງ ພີ່ນ້ອງເອີຍເນາະ. ຫຼັງຈາກທີ່ກິນເຂົ້າແລ້ວ ຄືຫຼັກໆເນາະ ພີ່ນ້ອງເນາະ ດຽວມື້ນີ້ກໍຊິມາເລົ່າໃຫ້ພໍ່ແມ່ພີ່ນ້ອງ FC ຟັງຮັບຮູ້ນຳກັນ ພີ່ນ້ອງເນາະ. ເປັນຫຍັງບໍ່ເນີດກໍເຮັດເພງ ແລ້ວກໍກັບມາເຮັດຄລິບອີກ ແຕ່ວ່າເພງທີ່ວ່າບໍ່ເນີດເຮັດລົງໄປ ຄືວ່າລົບຖິ້ມເນາະ ພີ່ນ້ອງ. ກໍຄື ພີ່ນ້ອງເອີຍ ຊ່ອງບໍ່ເນີດໂຕນີ້ມີບັນຫາ ພີ່ນ້ອງເອີຍເນາະ ມີບັນຫາຕິດລິຂະສິດ ແລ້ວກະມື້ນີ້ກໍຊິມາແຈ້ງພີ່ແຈ້ງນ້ອງເນາະ ແລ້ວກະຕິດລິຂະສິດ ມື້ນີ້ກໍລົງຄລິບໂຕໃດມັນຕິດລິຂະສິດ ມື້ນີ້ກໍລົບຖິ້ມ ພີ່ນ້ອງ. ຂໍໂທດຂໍອະໄພ ພີ່ນ້ອງເນາະ ມື້ນັ້ນກໍລົບຖິ້ມ ລົບຖິ້ມແລ້ວບັດນີ້ ພີ່ນ້ອງເນາະ ມື້ນັ້ນກໍລົງໄປເລື້ອຍໆ ໂຕທີ່ມັນບໍ່ໄດ້ຕິດລິຂະສິດ ມື້ນັ້ນກໍປະໄວ້ ລົງໄປ ລົງໄປ ເຮັດກ່ຽວກັບເພງ ພີ່ນ້ອງ ລົງໄປຫຼາຍມື້ເຕີບ ພີ່ນ້ອງ ເກືອບປະມານເກືອບເດືອນພຸ້ນແຫຼະ ພີ່ນ້ອງເນາະ. ມື້ນັ້ນກໍລົງໄປ ລົງໄປ ແລ້ວກໍຫຼັງຈາກນັ້ນ ພີ່ນ້ອງເນາະ ວັນທີ 27 ພີ່ນ້ອງເນາະ ມື້ນັ້ນເລີກງານມາປຶບ ເຂົ້າໄປເບິ່ງຄລິບ ຫຼຽນທີ່ມັນເປັນຮູບລາຍໄດ້ທີ່ແບບຂຽວໆນະ ພີ່ນ້ອງເນາະ ທີ່ມັນຮູບຫຼຽນຫັ້ນນະ ທີ່ມັນແປະຂ້າງໆກັບຄລິບຫັ້ນ ພີ່ນ້ອງເອີຍ ຫາຍເລີຍ ພີ່ນ້ອງ. ແຕ່ວ່າ AdSense ຫຍັງກະຍັງຢູ່ປົກກະຕິ ພີ່ນ້ອງເນາະ ຍັງຢູ່ປົກກະຕິ. ແລ້ວກະຮູບທີ່ວ່າເປັນຫຼຽນມັນຫາຍ ພີ່ນ້ອງເອີຍເນາະ. ມື້ນີ້ກະ ໂອ້ ຊ່ອງວ່າຊິມີບັນຫາບໍ່ເນາະ ພີ່ນ້ອງເນາະ. ມື້ນັ້ນກໍເລີຍຄິດໃນໃຈວ່າ ຢ້ານມັນປິດການສ້າງລາຍໄດ້ນະ ພີ່ນ້ອງ. ມື້ນັ້ນກໍເລີຍຕັດສິນໃຈລົບຖິ້ມໝົດຄລິບທີ່ເປັນເພງທີ່ມື້ນັ້ນລົງໄປ ພີ່ນ້ອງເນາະ ທີ່ມື້ນັ້ນລົງໄປ. ກະມື້ນັ້ນກະຕິດຕໍ່ຫາອາຈານເນາະ ອາຈານຜູ້ທີ່ວ່າເພິ່ນດູແລຊ່ອງໃຫ້ມື້ນັ້ນ ກໍວ່າໄດ້ ພີ່ນ້ອງເອີຍເນາະ. ກໍຄືທາງອ້າຍກິແລງເພິ່ນ ພີ່ນ້ອງເນາະ ເພິ່ນກະຖືວ່າເນີດກະນັບຖືເພິ່ນວ່າອາຈານພຸ້ນແຫຼະ ພີ່ນ້ອງເນາະ ເພາະວ່າເພິ່ນເກັ່ງໃນດ້ານນີ້ ພີ່ນ້ອງເນາະ. ມື້ນັ້ນກໍບໍ່ໄດ້ຮູ້ດອກເລື່ອງເຮັດຢູທູບ ກໍບໍ່ໄດ້ຮູ້ພໍປານໃດດອກ ພີ່ນ້ອງເນາະ ກ່ຽວກັບທີ່ວ່າເປີດສ້າງລາຍດອກລາຍໄດ້. ກໍມື້ນັ້ນປົກກະຕິມື້ນັ້ນກໍລົງຄລິບ ລົງຄລິບໄປ ແລ້ວມື້ນັ້ນກໍໄດ້ຖາມຄົນອື່ນແດ່ ພີ່ນ້ອງເອີຍ ຖາມທີ່ວ່າຄົນທີ່ເຂົາຮູ້ຈັກເນາະ. ມື້ນັ້ນກໍເລີຍໄດ້ໄປຕິດຕໍ່ຫາອ້າຍເພິ່ນ ພີ່ນ້ອງ ຕໍ່ຫາອ້າຍເພິ່ນ ອ້າຍເພິ່ນກໍເລີຍຮັບມືຮັບປາກ ວ່າຊັ້ນຊະ ເຮັດໃຫ້. ບາດນີ້ກໍເລີຍໃຫ້ເພິ່ນດູແລຊ່ອງໃຫ້ ພີ່ນ້ອງ. ອ້າຍເພິ່ນກໍເລີຍວ່າ ພີ່ນ້ອງເອີຍເນາະ ອ້າຍເພິ່ນກໍເລີຍວ່າ ບອກວ່າ ພີ່ນ້ອງເອີຍ ບາດນີ້ ຫຼັງຈາກທີ່ວ່າບາດນີ້ແຊັດໄປຫາອ້າຍເພິ່ນ ພີ່ນ້ອງເອີຍ ອ້າຍເພິ່ນວ່າ ຖ້າກ່ອນ ຖ້າຟັງເບິ່ງສອງສາມມື້ເນາະ ຖ້າວ່າມັນບໍ່ໄດ້ ຫຼືວ່າມັນສົ່ງອີເມວມາເນາະ ອ້າຍເພິ່ນກໍຈະໄດ້ແກ້ໃຫ້ ພີ່ນ້ອງເອີຍເນາະ. ຖ້າວ່າມັນບໍ່ໄດ້ສົ່ງອີເມວມາ ເຮົາກໍບໍ່ສາມາດທີ່ຈະແກ້ໄດ້ ພີ່ນ້ອງເອີຍເນາະ ເພາະວ່າເຮົາບໍ່ຮູ້ສາເຫດວ່າມັນເປັນນຳຫຍັງ ພີ່ນ້ອງເອີຍເນາະ ມັນຜິດຍ້ອນຫຍັງເນາະ. ກໍລໍຟັງເບິ່ງ ພີ່ນ້ອງ ເພາະວ່າ AdSense ມັນກໍຂຶ້ນຄືເກົ່າ ພີ່ນ້ອງເນາະ ແຕ່ວ່າຫຼຽນທີ່ວ່າແປະຂ້າງໆກັບຄລິບທີ່ບ່າວເນີດວ່າມັນຫາຍ ພີ່ນ້ອງ. ບ່າວເນີດກໍເລີຍຄິດໜັກຕອນນີ້ເນາະ ເພາະວ່າ ໂອ້ ບ່າວເນີດກໍເລີຍອອກມາແຈ້ງພີ່ແຈ້ງນ້ອງເນາະ ຜູ້ໃດທີ່ວ່າເຮັດຢູທູບກໍໃຫ້ລະມັດລະວັງ ພີ່ນ້ອງເອີຍເນາະ ໃນການດ້ານຜິດກົດເນາະ ລິຂະສິດ ຫຼືວ່າກົດຊຸມຊອກຊຸມຊົນນີ້ແຮງໜັກ ພີ່ນ້ອງ. ຊຸມຊົນ ຫຼືວ່າລະເມີດກົດຊຸມຊົນ ພີ່ນ້ອງ ມັນກະໜັກພໍສົມຄວນຢູ່ແຫຼະ ພີ່ນ້ອງເອີຍ ໜັກທີ່ສຸດແຫຼະ ລະເມີດກົດຊຸມຊົນນີ້ເນາະ. ຖ້າວ່າມັນຜິດກົດຜິດຫຍັງມາກະ ໂອ້ ລຳບາກ ພີ່ນ້ອງເອີຍເນາະ. ມື້ນີ້ກະບໍ່ໜ້າເລີຍ ພີ່ນ້ອງເອີຍ ເພາະວ່າບໍ່ຄິດວ່າມັນຊິ ເຈີກັບຕົວເອງຫັ້ນນະ ພີ່ນ້ອງເອີຍເນາະ. ແຕ່ວ່າຂະໜາດຊ່ອງຜູ້ທີ່ວ່າເພິ່ນເປັນສະພານບຸນຊ່ອງໃຫຍ່ໆ ກໍຍັງປິວ ພີ່ນ້ອງເອີຍເນາະ. ບ່າວນັດກໍເລີຍຄິດວ່າມັນຊິບໍ່ເປັນຫຍັງນະ ກະຄິດໜັກຢູ່ ພີ່ນ້ອງເອີຍເນາະ. ກະເຮັດຈັ່ງໃດ ພີ່ນ້ອງເອີຍເນາະ. ໃນເມື່ອມັນເປັນໄປແລ້ວກໍລໍຟັງເບິ່ງນີ້ແຫຼະ ພີ່ນ້ອງເອີຍເນາະ ວ່າມັນຊິກັບມາຄືເກົ່າບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງເນາະ ເປັນກຳລັງໃຈໃຫ້ບ່າວນັດເດີ ພີ່ນ້ອງເດີເນາະ. ກໍລໍຟັງເບິ່ງອີກສອງສາມມື້ ພີ່ນ້ອງເອີຍ ວ່າມັນຊິກັບມາປົກກະຕິບໍ່ ຫຼືວ່າຈັ່ງໃດ. ຖ້າວ່າມັນສົ່ງອີມອກອີເມວຫຍັງມາ ກໍເຮົາຍັງວ່າພໍຮູ້ ພີ່ນ້ອງເອີຍ. ເຮົາໃຫ້ອ້າຍເພິ່ນ ຜູ້ທີ່ວ່າດູແລຊ່ອງໃຫ້ບ່າວນັດຫັ້ນນະ ພີ່ນ້ອງ ໃຫ້ເພິ່ນແກ້ໃຫ້ເນາະ ຍື່ນອຸທອນໄປ ຖ້າວ່າມັນສົ່ງອີມອກອີເມວມາ ພີ່ນ້ອງ. ອັນນີ້ຄືມັນບໍ່ໄດ້ແຈ້ງເຕືອນຫຍັງເລີຍ ພີ່ນ້ອງ. ຫຼັງຈາກທີ່ມັນຫາຍໄປກໍຄືວ່າແອັດເຊັນອີ່ຫຍັງມັນກໍຢູ່ແບບປົກກະຕິ ພີ່ນ້ອງ ແຕ່ວ່າຫຼຽນທີ່ວ່າໂຕຂຽວໆນັ້ນມັນຫາຍ ພີ່ນ້ອງ. ບ່າວນັດກໍເລີຍບໍ່ຈັກແນວຊິວ່າ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເອີຍ ກໍຊິມີປະມານນີ້ແຫຼະເນາະ ກໍຊິມາແຈ້ງເອັຟຊີໃຫ້ພໍ່ແມ່ພີ່ນ້ອງຮັບຮູ້. ບ່າວນັດກໍຊິໄດ້ກັບມາເຮັດຄລິບຄືເກົ່າເດີ ພີ່ນ້ອງເດີເນາະ. ຈັ່ງໃດກໍຝາກພີ່ຝາກນ້ອງເປັນກຳລັງອົກກຳລັງໃຈໃຫ້ແດ່ ພີ່ນ້ອງເອີຍເນາະ. ພໍມີແຮງສູ້ວຽກສູ້ງານ ພີ່ນ້ອງເອີຍເນາະ. ເພາະວ່າບ່າວນັດກໍລ້າລອຍແຕ່ຕອນນີ້ເນາະ ລ້າລອຍແຮງ ພີ່ນ້ອງເອີຍ. ໄດ້ຮູ້ຂ່າວວ່າຊ່ອງຕົວເອງໂດນ ພີ່ນ້ອງ ໂດນ ແຕ່ວ່າມັນຊິໂດນປິດເລີຍບໍ່ ຫຼືວ່າຈັ່ງໃດ ພີ່ນ້ອງກໍລໍຟັງເບິ່ງເນາະ. ຖ້າວ່າມັນກັບມາປົກກະຕິ ບ່າວນັດກໍຊິໄດ້ມາຊີ້ແຈງໃຫ້ພໍ່ແມ່ພີ່ນ້ອງຮັບຮູ້ນຳກັນ ພີ່ນ້ອງເອີຍເນາະ. ກໍຊິມີປະມານນີ້ ພີ່ນ້ອງ. ໂອເຄ ພີ່ນ້ອງເອີຍ ສຳລັບຄລິບນີ້ກໍຊິມີປະມານນີ້ເນາະ ກໍບໍ່ມີຫຍັງຫຼາຍ ພີ່ນ້ອງ. ກໍຝາກພີ່ຝາກນ້ອງຕິດຕາມຮັບຊົມເບິ່ງຄລິບໃຫ້ບ່າວນັດຄືເກົ່າເດີ ພີ່ນ້ອງເດີເນາະ. ບ່າວນັດກໍຊິໄດ້ກັບມາເຮັດຄລິບປົກກະຕິ ພີ່ນ້ອງເອີຍ. ບ່າວນັດກໍຊິ ຖ້າວ່າຊ່ອງຂອງບ່າວນັດໄດ້ກັບມາປົກກະຕິ ບ່າວນັດກໍຊິຕັ້ງໃຈລົງຄລິບໃຫ້ມັນດີທີ່ສຸດ ພີ່ນ້ອງເອີຍເນາະ. ຮອບນີ້ບ່າວນັດກໍຊິບໍ່ເຮັດຟຸມເຟືອຍອີກຄືເກົ່າ ພີ່ນ້ອງເອີຍເນາະ. ບ່າວນັດກໍບໍ່ຮູ້ ພີ່ນ້ອງ ບໍ່ຮູ້ວ່າມັນຊິເກີດຂຶ້ນກັບຕົວເອງຫັ້ນນະ ພີ່ນ້ອງເອີຍເນາະ. ເພາະວ່າມັນເກີດມາແລ້ວ ເຮົາກໍມີແຕ່ທຳໃຈຫັ້ນແຫຼະ ພີ່ນ້ອງເອີຍເນາະ ທຳໃຈ. ຖ້າວ່າມັນປິດຊ່ອງ ປິດການສ້າງລາຍໄດ້ເລີຍ ເຮົາກໍຊິຫາຄົ້ນຄວ້າຕັ້ງຊ່ອງໃໝ່ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເອີຍ ຈັ່ງໃດກໍຝາກຂອບຄຸນຂອບຄຸນພໍ່ແມ່ພີ່ນ້ອງຕິດຕາມ ແລະ ຮັບຊົມເນາະ ພີ່ນ້ອງເນາະ. ກໍຊິມາແຈ້ງພີ່ແຈ້ງນ້ອງ ກໍຊິມີປະມານນີ້ແຫຼະ ພີ່ນ້ອງເນາະ. ຜູ້ທີ່ຕິດຕາມໃໝ່ ແລ້ວກໍຕິດຕາມເກົ່າ ເພິ່ນກໍຊິງົງ ພີ່ນ້ອງເນາະ. ອັນນີ້ກໍຄືແຈ້ງແບບນີ້ເດີ ພີ່ນ້ອງ ບໍ່ໄດ້ເຮັດເພງແລ້ວ ພີ່ນ້ອງ. ຕໍ່ໄປບ່າວນັດກໍຊິຖ່າຍຄລິບ ເພາະວ່າເຮົາເຮັດເພງລົງຊ່ອງເຮົາ ກໍຄືຕອນນີ້ແຫຼະ ຊ່ອງບ່າວນັດມີບັນຫາ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເອີຍ ຈັ່ງໃດກໍຂໍຂອບຄຸນຂອບຄຸນພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມ ແລະ ຮັບຊົມເດີ ພີ່ນ້ອງເດີເນາະ. ສຳລັບຄລິບນີ້ຂໍຕົວລາໄປກ່ອນ ພີ່ນ້ອງ. ສະບາຍດີ ພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງ. ບາຍບາຍ ພີ່ນ້ອງເນາະ ເປັນກຳລັງໃຈໃຫ້ກັນ ພີ່ນ້ອງ.